ຈະມາເລີ່ມເທຣດເນາະ ເບິ່ງວ່າຈະໄດ້ກຳໄລບໍ່ເນາະທຸກຄົນເນາະ ໃນກຣາຟຂອງດອດຄອຍເນາະ. ເຊລລົງເນາະ ຂາຍລົງບາດໜຶ່ງ ມາເບິ່ງວ່າຈະກັບລົງມາໄດ້ບໍ່ເນາະ. ຍັງເຊື່ອໝັ້ນວ່າມັນຈະລົງແດງອໍເດີນີ້ເນາະ ໄປ 9 ຫຼຽນເນາະ ໄດ້ງົບ 9 ຫຼຽນ ເຮົາຈະບໍ່ໄດ້ເທຣດງົບຫຼາຍເນາະ ເຮົາມີງົບນ້ອຍ ງົບເຮົາມີແຕ່ 9 ຫຼຽນເນາະທຸກຄົນເນາະ. ມາເບິ່ງວ່າ 9 ຫຼຽນນີ້ຈະສາມາດສ້າງກຳໄລໄດ້ບໍ່ເນາະທຸກຄົນເນາະ. ອໍເດີນີ້ເປັນອໍເດີທີ່ເຮົາໝັ້ນໃຈວ່າມັນຈະລົງແດງ ເຮົາສັງເກດຈາກເບື້ອງຊ້າຍມືນີ້ທຽບກັບໂຕນີ້ເນາະ ມັນລົງແດງກ່ອນເນາະ ໝາຍຄວາມວ່າຢູ່ນີ້ມັນຈະກັບລົງແດງເນາະ. ເບິ່ງຈັກໜ້ອຍວ່າຈະລົງມາໄດ້ບໍ່. ມາລຸ້ນເບິ່ງເນາະທຸກຄົນເນາະ. ສາມ ສອງ ໜຶ່ງ ວິນ ກັບມາໄດ້ 17 ຫຼຽນເນາະ. ດັ່ງນັ້ນການທີ່ເຮົາຈະໄປເທຣດໃນກະດານເທຣດໃດກໍຕາມເນາະ ເຮົາຕ້ອງມີລະບົບທີ່ຊັດເຈນເນາະ ເຮົາຈຶ່ງໄປເທຣດ. ຖ້າວ່າຜູ້ໃດທີ່ຍັງລັງເລ ແລະ ບໍ່ມີລະບົບ ບໍ່ມີຄວາມຮູ້ຫຍັງເລີຍ ແນ່ນອນຈະເທຣດເສຍ ບໍ່ໄດ້ກຳໄລເນາະທຸກຄົນເນາະ. ວິນໄປໜຶ່ງໄມ້ເນາະ ກຽມເບິ່ງໄມ້ທີສອງເນາະ ໄປເບິ່ງໄມ້ທີສອງ ໄປເບິ່ງໄມ້ທີສອງເນາະ ເບິ່ງວ່າຈະບວກຫຼືຈະລົບ ເພາະວ່າເວລາໂຕນີ້ເນາະ ມັນຈະໄປກ່ອນລ່ວງໜ້າເນາະ ມັນບອກຊັດເຈນວ່າມັນຈະຂຶ້ນຫຼືຈະລົງ. ຂາຍລົງອີກເລີຍເນາະ ຂາຍ ຕາມຂາຍລົງອີກບາດໜຶ່ງ. ສັງເກດເບິ່ງເນາະ ແທ່ງນີ້ເນາະທຸກຄົນເນາະ ແທ່ງນີ້ ມັນລົງມາແດງແບບຊັດເຈນເລີຍເນາະ ໝາຍຄວາມວ່າຢູ່ນີ້ມັນຈະລົງມາຕາມ. ດຽວເຮົາຈະມາເບິ່ງນຳກັນວ່າມັນຈະກັບລົງມາໄດ້ບໍ່ເນາະທຸກຄົນເນາະ. ອັນນີ້ເປັນເທັກນິກຂອງຂ້ອຍເນາະ ທີ່ໃຊ້ເທຣດປັດຈຸບັນເນາະ ເບິ່ງວ່າຂ້ອຍຈະມີກຳໄລບໍ່ ຫຼືວ່າຈະເສຍ. ຂ້ອຍໝັ້ນໃຈວ່າມັນຈະລົງແດງອໍເດີນີ້ເນາະ ຈະໄປປະມານໜຶ່ງໄມ້ສອງໄມ້ກໍຖືວ່າພໍແລ້ວເນາະ ຖືວ່າໄດ້ກຳໄລ ຈາກງົບ 9 ຫຼຽນເດ້. ຕອນນີ້ຂຶ້ນມາຮອດ 34 ຫຼຽນເນາະ ຖືວ່າໄດ້ກຳໄລເພີ່ມຂຶ້ນເນາະ ຖືວ່າມີກຳໄລ. ເຮົາເທຣດໄດ້ກຳໄລແບບນີ້ ເຮົາກໍສາມາດຢຸດໄດ້ເນາະ ເກີນ 100% ແລ້ວເນາະທຸກຄົນເນາະ. ການທີ່ເຮົາລົງທຶນໃນການເທຣດ ບໍ່ວ່າຈະໄປລົງທຶນໃນຕົວໃດກໍຕາມເນາະ ຖ້າວ່າມັນໄດ້ກຳໄລເກີນ 100% ເນາະ ຖືວ່າຫຼາຍ ຫຼາຍສົມຄວນເນາະ ຖືວ່າສາມາດຢຸດໄດ້ເນາະ. ດຽວເຮົາຈະມາເບິ່ງອີກຈັກໜ້ອຍເນາະ ໄປຕໍ່ປະມານຈັກສອງໄມ້ເນາະທຸກຄົນເນາະ. ມັນຂຶ້ນຊັດເຈນເລີຍເນາະທຸກຄົນເນາະ ຂຶ້ນຊັດເຈນເລີຍ ຊື້ເລີຍເນາະ ບໍ່ຕ້ອງລັງເລເນາະ ຕາມຊື້ຂຶ້ນເລີຍ. ມາເບິ່ງວ່າຈະຂຶ້ນໄດ້ບໍ່ເນາະທຸກຄົນເນາະ ຍັງໝັ້ນໃຈວ່າມັນຈະຂຶ້ນ. ອໍເດີນີ້ໄປທັງໝົດເລີຍເນາະ 34 ຫຼຽນເນາະ ມາເບິ່ງວ່າຈະກັບຂຶ້ນໄປໄດ້ບໍ່. ເພາະວ່າຫຍັງຈຶ່ງຊື້ເນາະ ເພາະວ່າຢູ່ນີ້ເນາະ ມັນຂຶ້ນຂຽວຊັດເຈນເລີຍເນາະ. ເບິ່ງຢູ່ນີ້ມັນຈະແລ່ນຂຶ້ນໄປຕາມບໍ່ ແລ້ວຖ້າເບິ່ງຈັກໜ້ອຍເນາະ ເວລາຍັງເຫຼືອຫຼາຍເນາະ ປະມານ 10 ວິ ເບິ່ງວ່າຈະກັບຂຶ້ນໄດ້ບໍ່ ຫຼືວ່າຈະລົງມາແດງເນາະທຸກຄົນເນາະ. ມາເບິ່ງນຳກັນ ສາມ ສອງ ໜຶ່ງ ວິນ ວິນໄປແລ້ວເນາະ ສາມໄມ້ເນາະ ຈາກງົບ 9 ຫຼຽນເນາະ ຕອນນີ້ໄດ້ 66 ຫຼຽນເນາະ ຖືວ່າໄດ້ກຳໄລເພີ່ມຂຶ້ນເນາະ. ອັນນີ້ບໍ່ໄດ້ເທຣດງົບຫຼາຍເດີທຸກຄົນເນາະ ເຮົາມີງົບນ້ອຍເນາະ ງົບແຕ່ 9 ຫຼຽນເນາະ ເຮົາກໍສາມາດເທຣດເອົາກຳໄລໄດ້ເນາະ. ສິ່ງສຳຄັນຄືຕ້ອງມີລະບົບເນາະ ຕໍ່ໃຫ້ໄປເທຣດໃນກະດານເທຣດໃດກໍຕາມ ຖ້າວ່າເຮົາບໍ່ມີລະບົບທີ່ຊັດເຈນ ບໍ່ມີລະບົບທີ່ແນ່ນອນເນາະ ເຮົາຈະເສຍໃຫ້ຕະຫຼາດ. ດັ່ງນັ້ນ ຜູ້ໃດກໍຕາມທີ່ຈະເຂົ້າມາເທຣດ ຕ້ອງສຶກສາໃຫ້ດີເນາະທຸກຄົນ. ອໍເດີນີ້ຈະໄປ 25 ຫຼຽນເລີຍເນາະ ເຊລລົງເລີຍເນາະ ຂາຍ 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 ຕາມຂາຍລົງ. ເປັນຫຍັງຈຶ່ງຂາຍເນາະ ເພາະວ່າເບື້ອງຊ້າຍມືນີ້ມັນລົງແດງກ່ອນເນາະ ໝາຍຄວາມວ່າຢູ່ເບື້ອງຂວາມືໃນເບຣກນີ້ເນາະ ມັນຈະລົງມາຕາມ ມັນຈະລົງມາຕາມ. ດຽວເບິ່ງຈັກໜ້ອຍວ່າມັນຈະລົງມາຕາມທີ່ເຮົາໄດ້ເວົ້າໄປບໍ່ ມາລຸ້ນເບິ່ງນຳກັນເນາະທຸກຄົນ. ອັນນີ້ແມ່ນໃຊ້ລະບົບໃນການເທຣດທຽບກຣາຟເປັນຫຼັກເນາະທຸກຄົນເນາະ. ມາເບິ່ງນຳກັນເນາະທຸກຄົນເນາະ ເບິ່ງວ່າຈະລົງມາໄດ້ບໍ່ເນາະທຸກຄົນ ຫຼືວ່າຈະຂຶ້ນ. ຖ້າວ່າອໍເດີນີ້ວິນ ແມ່ນເຮົາຈະໄດ້ກຳໄລເພີ່ມເນາະ. ອໍເດີນີ້ເຮົາບໍ່ໄດ້ອໍອິນ ເຮົາຈະແບ່ງກຳໄລໄປ 25 ຫຼຽນ. ວິນໄປງາມໆເນາະທຸກຄົນເນາະ. ຕອນນີ້ໄດ້ 90 ຫຼຽນເນາະ ຖືວ່າໄດ້ກຳໄລເນາະທຸກຄົນເນາະ ໄດ້ກຳໄລ 81 ຫຼຽນ. ເພາະວ່າງົບເຮົາມີແຕ່ 9 ຫຼຽນເນາະທຸກຄົນເນາະ ປັ່ນຂຶ້ນ ກໍຖືວ່າໄດ້ກຳໄລຫຼາຍສົມຄວນເນາະທຸກຄົນເນາະ. ກໍສາມາດຢຸດໄດ້ເນາະທຸກຄົນເນາະ ຖ້າວ່າໄດ້ກຳໄລເພິ່ງພໍໃຈເນາະ ໝາຍຄວາມວ່າເຮົາສາມາດຢຸດໄດ້ເນາະ. ອັນນີ້ແມ່ນການເທຣດໄລຍະສັ້ນເນາະ ເທຣດ 30 ວິເນາະ. ໂອເຄເນາະ ສຳລັບຄລິບນີ້ແມ່ນເຮົາຈະເອົາໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ດຽວຄລິບໜ້າເຮົາຈະມາເທຣດອີກເນາະ ເພາະວ່າງົບເຮົາມີແຕ່ 9 ຫຼຽນ ເຮົາເທຣດໄປຮອດ 90 ຫຼຽນ ກໍຖືວ່າມີກຳໄລມາຫຼາຍສົມຄວນແລ້ວເນາະທຸກຄົນເນາະ. ດັ່ງນັ້ນ ຜູ້ໃດກໍຕາມທີ່ຈະເຂົ້າມາສຶກສາໃນການເທຣດ ແນະນຳໃຫ້ສຶກສາລະບົບໃຫ້ດີ. ຕ້ອງມີລະບົບເທຣດເປັນຂອງຕົນເອງ. ຕໍ່ໃຫ້ເຈົ້າໄປເທຣດໃນກະດານເທຣດໃດກໍຕາມ ຖ້າວ່າບໍ່ມີລະບົບທີ່ຊັດເຈນແນ່ນອນ ເຈົ້າຈະບໍ່ໄດ້ກຳໄລເລີຍ ຈະເສຍໃຫ້ຕະຫຼາດຟຣີໆເນາະທຸກຄົນເນາະ. ຄລິບນີ້ຈະຝາກໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ບາຍບາຍ.